ເພື່ອເປັນການປະກອບສ່ວນຊ່ວຍເຫຼືອ ອຳນວຍຄວາມສະດວກເຂົ້າໃນການປະຕິບັດໜ້າທີ່ວຽກງານຂອງກຳລັງປ້ອງກັນຄວາມສະຫງົບ, ເວົ້າສະເພາະແມ່ນກອງພັນປ້ອງກັນເຄື່ອນທີ່ແຂວງສາລະວັນ. ມາໃນຕອນບ່າຍຂອງວັນທີ 19 ມິຖຸນາ 2026 ນີ້ ຢູ່ທີ່ໂຮງໝໍຫຸຍຫວງ ສາລະວັນ, ທ່ານນາງ ມິກີ ສາຍທຳມະວົງ ອຳນວຍການໂຮງໝໍຫຸຍຫວງ ສາລະວັນ ໄດ້ມອບເຄື່ອງຊ່ວຍເຫຼືອປະເພດເຄື່ອງຮັບໃຊ້ຫ້ອງການ ໃຫ້ກັບກອງພັນປ້ອງກັນເຄື່ອນທີ່ແຂວງສາລະວັນ ລວມມູນຄ່າທັງໝົດ 5 ລ້ານກວ່າກີບ, ຮັບໂດຍທ່ານພັນໂທ ວິໄລພອນ ສຸວັນນະລາດ ຫົວໜ້າກອງພັນເຄື່ອນທີ່ແຂວງສາລະວັນ ພ້ອມດ້ວຍເຈົ້າໜ້າທີ່ພະນັກງານແພດໝໍ ພາຍໃນໂຮງໝໍຫຸຍຫວງ ສາລະວັນ ເຂົ້າຮ່ວມເປັນສັກຂີພິຍານ. ໃນໂອກາດດັ່ງກ່າວ, ທ່ານພັນໂທ ວິໄລພອນ ສຸວັນນະລາດ ໄດ້ມອບໃບຂອບໃຈໃຫ້ກັບໂຮງໝໍຫຸຍຫວງ ສາລະວັນ ພ້ອມທັງໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ທ່ານອຳນວຍການໂຮງໝໍຫຸຍຫວງ ສາລະວັນ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້, ເຊິ່ງມັນໄດ້ສະແດງໃຫ້ເຫັນເຖິງການປະກອບສ່ວນອັນສຳຄັນ, ຄວາມເປັນຫ່ວງເປັນໃຍ, ຄວາມຮັກແພງ, ຄວາມມີນ້ຳໃຈ ໂອບເອື້ອອາລີ, ເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ, ເຫັນໄດ້ຄວາມຫຍຸ້ງຍາກໃນການປະຕິບັດໜ້າທີ່ວຽກງານຂອງກຳລັງປ້ອງກັນຄວາມສະຫງົບ, ເວົ້າສະເພາະແມ່ນກອງພັນປ້ອງກັນເຄື່ອນທີ່ແຂວງສາລະວັນ ທີ່ມີຄວາມຫຍຸ້ງຍາກ ແລະ ຈຳເປັນຫຼາຍດ້ານ. ອວຍພອນແດ່ທ່ານອຳນວຍການໂຮງໝໍ ພ້ອມດ້ວຍພະນັກງານແພດໝໍ ພາຍໃນໂຮງໝໍຫຸຍຫວງ ສາລະວັນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ, ດຳເນີນທຸລະກິດໃຫ້ເຕີບໃຫຍ່ຂະຫຍາຍຕົວ, ປະກອບສ່ວນຊ່ວຍເຫຼືອ ແລະ ພັດທະນາແຂວງສາລະວັນໃຫ້ມີຄວາມຈະເລີນຮຸ່ງເຮືອງກ້າວຂຶ້ນຢ່າງບໍ່ຢຸດຢັ້ງ.